ປະທານປະເທດ, ນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງສານສະແດງຄວາມຊົມເຊີຍເຖິງຄູ່ຮ່ວມຕຳແໜ່ງຝ່າຍບຣູໄນ ເນື່ອງໃນໂອກາດວັນຊາດແຫ່ງບຣູໄນດາຣູຊາລາມ ຄົບຮອບ 42 ປີ. ສົມເດັດ ສຸນຕານ ຮາຈິ ຮັດຊານານ ໂບນເກຍ ແຫ່ງບຣູໄນດາຣູຊາລາມ. ຕາງໜ້າໃຫ້ແກ່ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຊົມເຊີຍອັນອົບອຸ່ນ ແລະ ພອນໄຊອັນປະເສີດມາຍັງສົມເດັດ ແລະ ປະຊາຊົນແຫ່ງບຣູໄນດາຣູຊາລາມທຸກທົ່ວໜ້າ. ເນື່ອງໃນໂອກາດວັນຊາດແຫ່ງບຣູໄນດາຣູຊາລາມຄົບຮອບ 42 ປີ, ພວກຂ້າພະເຈົ້າຕີລາຄາສູງຕໍ່ບັນດາຜົນສຳເລັດອັນໃຫຍ່ຫຼວງຮອບດ້ານ ໃນການສ້າງສາພັດທະນາປະເທດຊາດ ທີ່ປະຊາຊົນບຣູໄນດາຣູຊາລາມສາມາດຍາດໄດ້ ໂດຍພາຍໃຕ້ການນຳພາອັນເດັດດ່ຽວ ແລະ ສະຫຼາດສ່ອງໃສຂອງສົມເດັດ, ເຮັດໃຫ້ບຣູໄນດາຣູຊາລາມສືບຕໍ່ມີສະຖຽນລະພາບ, ມີການພັດທະນາຢ່າງເຂັ້ມແຂງ ແລະ ມີອິດທິພົນບົດບາດນັບມື້ນັບພົ້ນເດັ່ນຂຶ້ນຢູ່ໃນພາກພື້ນ ແລະ ສາກົນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖືສຳຄັນໃນການສືບຕໍ່ເພີ່ມທະວີສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ຖານຄູ່ຮ່ວມຍຸດທະສາດກັບບຣູໄນດາຣູຊາລາມໃຫ້ແໜ້ນແຟ້ນ ແລະ ກ້າວເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງ. ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ ແລະ ບຣູໄນ, ກໍຄືເພື່ອສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາແບບຍືນຍົງໃນພາກພື້ນ ແລະ ສາກົນ. ຂ້າພະເຈົ້າຂໍຖືໂອກາດສະຫງ່າລາສີນີ້ ອວຍພອນໄຊອັນປະເສີດມາຍັງສົມເດັດ ແລະ ພະບໍລົມວົງສານຸວົງທຸກພະອົງ, ຈົ່ງມີພະກະເສມສຳລານ, ມີພະລານາໄມສົມບູນ, ມີຄວາມຜາສຸກ ແລະ ອວຍພອນໃຫ້ປະຊາຊົນບຣູໄນດາຣູຊາລາມ ເພື່ອນມິດ ພາຍໃຕ້ບໍລົມໂພທິສົມພານຂອງສົມເດັດ ຈົ່ງສືບຕໍ່ມີຄວາມຈະເລີນກ້າວໜ້າ ແລະ ວັດທະນາຖາວອນ ດ້ວຍຄວາມນັບຖືຢ່າງສູງ. ທອງລຸນ ສີສຸລິດ. ພ້ອມດຽວກັນນັ້ນ, ທ່ານນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ສົ່ງສານສະແດງຄວາມຊົມເຊີຍເຖິງຄູ່ຮ່ວມຕຳແໜ່ງຝ່າຍບຣູໄນ ເນື່ອງໃນໂອກາດວັນຊາດແຫ່ງບຣູໄນດາຣູຊາລາມ ຄົບຮອບ 42 ປີເຊັ່ນດຽວກັນ.